ຖ່າຍທອດຟຣີໃຫ້ພວກເຈົ້າ. ວິທີເຮັດ ວິທີທຳ ວິທີຄິດ ທິດສະດີຕ່າງໆ ຕ້ອງໄດ້ຮຽນເດ້. ຄັນຊິເວົ້າໄດ້ຈ້າງຮຽນເດ້. ແມ່ນບໍ່? ແມ່ນຄົນຈິງ. ດັ່ງນັ້ນເຈົ້າຕ້ອງຮຽນຮູ້, ເຈົ້າຕ້ອງພັດທະນາໂຕເຈົ້າ, ເຈົ້າຕ້ອງປັບໂຕວ່າເຈົ້າຊິເປັນຄົນແບບໃດ, ເຈົ້າຊິຢືນຢູ່ຈຸດໃດ, ເຈົ້າຊິເຮັດຫຍັງ. ຖ້າເຈົ້າໄປຄິດແຕ່ລຳພຶງລຳພັນແບບນັ້ນນະ, ມັນບໍ່ໄປເຖິງໃສ. ມື້ໜຶ່ງກະເບິດກຳລັງໃຈ, ກໍໄປຫັນໃສ່ຢາບ້າ, ຫັນໃສ່ເຫຼົ້າໃສ່ຢາ, ກິນຢາເສບຕິດ ແລ້ວກໍຕາຍ. ລຸງນີ້ບໍ່ແຕະເລີຍ. ແມ້ແຕ່ເຫຼົ້ານະ, ຖ້າສັງສັນນະ, ຖ້າບໍ່ແມ່ນໝູ່ບັງຄັບໃຫ້ກິນນີ້ ຮອດບໍ່ຢາກຊ້ຳນະ. ເບຍນີ້ຊື້ມາໄວ້ເຕັມຕາລາງ, ຜູ້ໃດມາຢາມໃຫ້ກິນ ໃຫ້ກິນ. ແຕ່ຊິໃຫ້ລຸງໄປເປີດເບຍມາກິນເອງໂດຍບໍ່ມີໃຜນີ້ຍາກ. ຮັກສາສຸຂະພາບໄວ້, ຢ້ານຕາຍກ່ອນ ບໍ່ໄດ້ເວົ້າສູ່ລູກສູ່ຫຼານຟັງ. ນີ້ ພວກເຈົ້າຕ້ອງຄິດໄດ໋. ແມ່ນບໍ່ລູກຫຼານ? ເນີ ເອົາສ່ຳນີ້ຝາກໄວ້ກ່ອນເລື່ອງລາວນະ. ຕໍ່ໄປຊິເວົ້າເລື່ອງບັກໂປຣຕີນ. ຮຽນຢູ່ເມກາຟຣີແມ່ນບໍ່? 1980 ຫາ 1990 ແນ່ ກໍຟຣີແລ້ວ. ເຂົາໃຫ້ເຮົາຮຽນ, ເຂົາໃຫ້ເຮົາມີຄວາມຮູ້, ໃຫ້ຮູ້ຈັກນັ້ນຈັກນີ້, ຢ່າງນ້ອຍກໍຮູ້ພາສາແມ່ນບໍ່ ອາມິໂກ? ຂ້ອຍເດ້ ນ້ອງຮຽນຢູ່ເມກາ ຍັງຊ່ວຍເງິນໄປໃຫ້ເຂົາໄປຮຽນເດ້. ຢາກໃຫ້ເຂົາຮຽນເດ້, ສົ່ງເສີມເຂົາເດ້. ລູກເຕົ້າຂ້ອຍຄືກັນ ສົ່ງເສີມຂ້ອຍ. ແລະມັນກໍມີປະໂຫຍດອີ່ຫຼີໄດ໋ ການຮຽນ ການປັບໂຕນີ້ນະ, ປັບທັດສະນະຄະຕິ. ຮຽນເອົາປະສົບການ, ທິດສະດີແລ້ວຍັງປະສົບການອີກໄດ໋, ຍັງເທໂອຣີອີກໄດ໋, ເທໂອຣີແລ້ວຍັງແພຣັກຕິສຢູ່ໄດ໋. ຜູ້ເຈົ້າເອີຍ, ບໍ່ແມ່ນວ່າພວກເຈົ້າຊິດີເອງເປັນເອງໂດຍບໍ່ໄດ້ເຮັດຫຍັງ, ມັນເປັນໄປບໍ່ໄດ້. ໂປຣແກຣມເມີແຮງເກັ່ງ ເຂົ້າໄປຊ່ວຍຢູເຄຣນ, ອັນນັ້ນແຫຼະ ເລື່ອງໂປຣແກຣມເມີ ເລື່ອງເກມເມີ. ຕອນນີ້ ນາຍໂປຕີນໄດ້ເວົ້າທ້າທາຍເຊເລັນສກີວ່າເຈີກັນທີ່ຕຸລະກີນະ, ແຕ່ສຸດທ້າຍນາຍໂປຕີນບໍ່ກ້າໄປ, ບໍ່ກ້າໄປ. ເບິດທັງໂລກກໍເຫັນທ່າແທ້ບັກໂປຕີນເປັນຄົນຈັ່ງໃດ. ໂປຕີນໄດ້ຮັບຄວາມຕິຕຽນຢ່າງໜັກຕອນນີ້. ເຊເລັນສກີໄປເປັນພະເອກຢູ່ຕຸລະກີພຸ້ນ, ລໍຖ້ານາຍໂປຕີນ. ດຽວນີ້ ເຊເລັນສກີໄດ້ຮັບອາວຸດຢ່າງໜັກຈາກຝ່າຍພັນທະມິດສົ່ງໃຫ້, ໄດ້ການເມືອງເຕັມທີ່. ສະຫະພາບຢູໂຣບຕຽມລົງໂທດເສດຖະກິດດ້ານແຊງຊັນໃຫ້ບັກໂປຕີນ. ນີ້ລະ ເວົ້າຂຽນອ່ານ ແມ່ນແລ້ວ. ຕັ້ງແຕ່ກ່ອນເຮົາບໍ່ໄດ້, ເຮົາມາພີ້ເຮົາກໍເປັນ. ເທັກໂນໂລຢີເຫຼົ່ານີ້ທີ່ລຸງເຮັດລຸງທຳນີ້, ແຕ່ກ່ອນກໍບໍ່ເປັນ, ເຫັນຄອມພິວເຕີກໍຢ້ານແຕ່ກີ້. ດຽວນີ້ກໍເປັນຂອງຫຼິ້ນເຮົາເລີຍເດ້, ແມ່ນບໍ່? ຕ້ອງຄິດຄົນເຮົານະ, ໃຫ້ຈີນເຂົ້າມາພັດທະນາເອົາຊະ, ປະເທດລາວຕໍ່ໜ້າ ລູກຫຼານຈັ່ງຊິສະບາຍ. ເອົາເລີຍ. ພວກເຈົ້າຢາກໃຫ້ຈີນເຂົ້າມາເຮັດນັ້ນນະ, ເອົາມາເລີຍ, ໃຫ້ມັນມາເຊີງລູກເຊີງຫຼານພວກເຈົ້າເກີດຂຶ້ນມາເປັນຈີນໝົດເດີ. ພວກເຈົ້າກໍຊິຕາຍດັບຊື່ດັບສຽງໄປເບິດຫັ້ນແຫຼະ. ອັນໃດມັນດີມັນກໍກິນໝົດ. ເຂົາກໍເປັນມະຫາເສດຖີ, ເຈົ້າກໍເປັນຂີ້ຂ້າມ້າໃຊ້ຫັ້ນແຫຼະ. ໄປເບິ່ງໃນໜັງເຂົາສະແດງກໍຮູ້ຈັກຕົວະ. ຄົນມາຢູ່ກາຍເປັນພະຍາ, ຄົນຢູ່ກາຍເປັນໝາຮັບໃຊ້. ເອົ້າ ຢາກໄດ້ແບບນັ້ນກໍເອົາແຫຼະ ທອງຈ່ອຍເດີ, ດຳເນີນຕໍ່ໄປ, ເບິດຕະກຸນຄຸນເຊື້ອກໍເປັນແບບນັ້ນແຫຼະ. ຖ້າເຈົ້າຍັງບໍ່ເປັນໂຕເອງ ໃຫ້ຮຽນເອົາ, ໄປຄິດ ໄປນອນຄິດໃໝ່ເດີ. ຖ້າລຸງເວົ້າບໍ່ຖືກໃຈກໍຂໍໂທດເດີ, ໄປຮຽນຄິດໃໝ່. ຢ່າຊິຈົ່ມແຕ່ວ່າຈົນ. ຖ້າພວກເຈົ້າບໍ່ສູ້ ພວກເຈົ້າຈົນຢູ່ຫັ້ນແຫຼະ. ການຕໍ່ສູ້ມີຫຼາຍແບບເດີ ຊິບອກໃຫ້ເນາະ. ມື້ນີ້ເອົາເລື່ອງລາວນີ້ຈົບໄປກ່ອນ. ດັ່ງນັ້ນພີ່ນ້ອງ, ນາຍໂປຕີນໃນຕອນນີ້ ຢູ່ໃນອັນຕະລາຍ. ພາຍໃນປະເທດກໍເກີດການຂັດແຍ່ງ, ທະຫານທີ່ອອກຈາກທັບກໍຂັດແຍ່ງ, ເສຍທຸກເວທີດຽວນີ້ນະ. ໃນໂດເນັດ ພວກທີ່ວ່າເຂົາຮ້ອງວ່າກະບົດໃນໂດເນັດນັ້ນ ບໍ່ພໍໃຈນາຍປູຕິນແລ້ວດຽວນີ້ນະ ຈອບລອບສັງຫານນາຍປູຕິນ ຊິສູ້ກັບ ທະຫານຜ່ານເສິກຊິອອກມາສູ້ກັບ ເພາະວ່າບໍ່ພໍໃຈການກະທຳການປະພຶດຂອງນາຍປູຕິນ. ນີ້ ເລື່ອງມັນເກີດແລ້ວພີ່ນ້ອງ ຢູ່ໃນເຄິດ ຜູ້ບັນຊາການນາຍພົນຕາຍອີກ ເປັນກອງຮ້ອຍຕາຍໄປອີກ ນາຍພົນຕາຍໄປອີກ ເພາະວ່າຢູເຄຣນໃຊ້ຈະຫຼວດໄຮມາ ແລະ ໂດຣນຖະຫຼົ່ມກອງບັນຊາການ ຜູ້ບັນຊາການໃຫຍ່ຕາຍພີ່ນ້ອງ. ຣັດເຊຍຢູ່ໃນທ່າອັດຕະຄັດທີ່ສຸດໃນເວລານີ້ເນາະ. ເອົາລະ ດັ່ງນັ້ນສືບຕໍ່ໄປ ຕິດຕາມຕໍ່ໄປ ໃຫ້ກຳລັງໃຈກັນຕໍ່ໄປ. ຂອບໃຈ FC ທຸກທ່ານ ທັງຄົນລາວຄົນໄທ ທີ່ເຂົ້າມາຮັບຟັງຮັບຊົມ ແລະ ໃຫ້ກຳລັງໃຈ ແລະ ເອົາໄປຄິດພິຈາລະນາຄົ້ນຄວ້າ. ປະຊາທິປະໄຕກິນໄດ້ ຕ້ອງໄດ້ ຈັບໄດ້ ເຮັດໃຫ້ຄົນຈະເລີນໄດ້. ຖ້າຜູ້ໃດບໍ່ສົນໃຈປະຊາທິປະໄຕ ບໍ່ສົນໃຈຄວາມປ່ຽນແປງ ຜູ້ນັ້ນກໍຈະຊ້າໃນການພັດທະນາໂຕເອງ. ຂອບໃຈທີ່ກົດໄລ້ກົດແຊ ແລະ ສົ່ງຂ່າວຄາວຕໍ່ໃຫ້ຄົນອື່ນໄດ້ຮັບຟັງ. ຂອບໃຈພີ່ນ້ອງທຸກໆທ່ານ. ສະບາຍດີເກດຕີເນາະ. ລຸງຂໍລາພາຈາກກ່ອນມື້ນີ້ເນາະ ເຖິງໂມງແລ້ວເນາະ. ມື້ອື່ນພົບກັນໃໝ່ເດີ. ລາຕີສະຫວັດ. Good night. Thank you. Merci beaucoup. ຂອບພະຄຸນມາກໆ. Good night. Bonne nuit. Bon après-midi. Bye bye. Au revoir.